ຂົ້າສູ່ໃນລາຍການແຊບຊີດວາຣາຍຕີ້. ຕ້ອງຂໍບອກໄດ້ເລີຍວ່າສຳລັບໃນເທບນີ້ເນາະ ເຮົາມີແຂກຮັບເຊີນພິເສດ ຊຶ່ງຖ້າເວົ້າຊື່ແລ້ວ ຢູ່ໃນໂລກໂຊຊຽວເນັດເວີກ ບໍ່ມີໃຜບໍ່ຮູ້ຈັກຢ່າງແນ່ນອນ ນັ້ນກໍຄື ອ້າຍເທີ ຢູນາ ນັ້ນເອງ. ສະບາຍດີ. ສະບາຍດີ ເນາະ ເອີ້ນວ່າເປັນເຈົ້າພໍ່ຜູ້ໄທ. ມື້ນີ້ເດີນທາງໄກມາແຕ່ເຊໂປນເພື່ອມາລາຍການເຮົາໂດຍສະເພາະເລີຍ. ແມ່ນ ມາແຕ່ເຂດຕະເຂັບຊາຍແດນ ເນາະ. ອັນນີ້ຕ້ອງຂໍບອກເລີຍວ່າເທບນີ້ນີ້ ສຸຜິງຈະບໍ່ຄ່ອຍໄດ້ເວົ້າ ຈະເປັນອ້າຍເທີເວົ້າເນາະ. ເວົ້ານຳກັນນັ້ນແຫຼະ. ໂດຍ ຕ້ອງຖາມກ່ອນອື່ນ ກ່ອນທີ່ຈະມາເປັນເທີ ຢູນາ ຮອດທຸກມື້ນີ້ເນາະ ອ້າຍເທີເຮັດຫຍັງມາກ່ອນ ຫຼືວ່າມາແຕ່ໃສ ອີ່ຫຍັງຈັ່ງໃດ? ເວົ້າງ່າຍໆ ກໍຄືເປັນຄົນທຳມະດາຜູ້ໜຶ່ງທີ່ບັງເອີນມັກເລີງດື້ໆ ພີເລີພວກນີ້. ມັກດື້. ຫຼັງຈາກຈົບ ມ.ປາຍ ແລ້ວກໍໄປຮຽນຕໍ່ ເພາະໃນບ່ອນນັ້ນເຮົາມີໂອກາດໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງທີ່ເຮົາມີໂອກາດໄດ້ຮຽນຮູ້ຢູ່ບ້ານ ເພາະຢູ່ບ້ານອິນເຕີເນັດມັນມີ. ໂດຍ ພໍໄດ້ໄປຮຽນແລ້ວມີອິນເຕີເນັດ ໄດ້ຮຽນຮູ້ຫຼາຍຢ່າງ ແລ້ວກໍຈັ່ງໄດ້ກັບມາເຮັດ ແລ້ວກໍເປັນແບບຕອນນີ້. ຢູນາສະຕູດິໂອ ດຽວໃຫ້ກ່າວໃຫ້ຟັງແດ່ວ່າເປັນຫຍັງຈຶ່ງເປັນຢູນາສະຕູດິໂອ ແລ້ວກໍເຮັດກ່ຽວກັບຫຍັງສຳລັບໂຕນີ້ເນາະ? ຢູນານັ້ນ ຢູນາກໍຄືເປັນບ່ອນສ້າງສັນງານສິລະປະຂອງຄົນໄທບ້ານ. ໂດຍ ຄອນເຟີມອີ່ຫຼີວ່າສິລະປະອີ່ຫຼີເນາະ ເພາະບາງເທື່ອນີ້ກໍແບບພະຍາຍາມຈະເຂົ້າໃຈເພິ່ນ ແຕ່ວ່າໄວໂພດ. ມັນກໍບໍ່ໄດ້ລ້ຳເລິກປານນັ້ນ. ກໍຄືມັນເປັນບ່ອນສ້າງສັນງານສິນຂອງຄົນໄທບ້ານ. ໃນນັ້ນຈະມີທັງເພງ ໂດຍ ຄລິບຕະຫຼົກ, ໜັງສັ້ນ, ເລີງສັ້ນ, ສາລະຄະດີ. ສະແດງວ່າອັນນີ້ແມ່ນເຮົາ ສ່ວນໃຫຍ່ແລ້ວກໍຄື 100% ເລີຍ ແມ່ນເຮົາເຮັດຜູ້ດຽວເລີຍບໍ່? ຈະມີທີມງານຜູ້ຊ່ອຍ ເພາະໂດຍຫຼັກນັ້ນ ຄອນເຊັບຄວາມຄິດໃນຢູນານັ້ນ ແມ່ນຈະເປັນ ຂ້ອຍເປັນຄົນກຳນົດວ່າຈະເຮັດອັນນີ້ ອັນນີ້ ອັນນີ້ ເພາະຈາກຈຸດເລີ່ມຕົ້ນກະເຮົາເຮັດມາແບບຄົນດຽວ. ໂດຍ ມັນມີຕົ້ນທຶນ. ຄົນດຽວນີ້ແປວ່າຄົນດຽວ. ຕ້ອງໄດ້ແປນຳເດ້ເນາະ. ດຽວແປນຳ. ໂດຍ ດຽວແປນຳ. ເພາະຈາກຈຸດທີ່ເຮົາເລີ່ມຕົ້ນມານະ ເຮົາເຮັດມັນໂດຍຄວາມມັກ ມີເງິນ ມີອຸປະກອນ ມີພຽງທັງນັ້ນ. ເຮົາມີພຽງໂຕຄົນດຽວທີ່ເຮົາມັກ ແລະ ເຮົາເຊື່ອໃນສິ່ງທີ່ເຮົາເຮັດ. ແຕ່ໂດຍເນື້ອຫາຫຼັກໆໃນຢູນານັ້ນ ກໍຍັງຄົງເປັນຄວາມຄິດຂອງຄົນຜູ້ດຽວຢູ່ຄືເກົ່າ. ແຕ່ຂ້ອຍກໍເປັນຄົນທີ່ຮັບຟັງໄດ້. ເຮົາຮັບຟັງຮຽນຮູ້ ສິ່ງແວດລ້ອມຕ່າງໆມາເວົ້າເນາະ. ເຮົາຈະຮັບຟັງຮຽນຮູ້ມາປັບປຸງໃນໂຊນທີ່ມັນຕ້ອງປັບປຸງ. ແລ້ວເຮົາຈື່ໄດ້ບໍ່ວ່າຄລິບວິດີໂອທຳອິດທີ່ເຮົາເຮັດອອກມາ ແລ້ວຄົນແບບຕິດຕາມຫຼາຍໆນີ້ແມ່ນໂຕໃດ? ຜູ້ໄທນິວ ຜູ້ໄທນິວ EP 18. ໂດຍ ອັນນັ້ນບອກຍອດໄດ້ບໍ່ວ່າຍອດຜູ້ທີ່ວ່າເຂົ້າໄປກົດເບິ່ງ? ເບິ່ງນີ້ລ້ານປາຍວິວ. ລ້ານປາຍວິວ. ມັນບູມ ມັນບູມມາເລີຍ ມັນບູມເລີຍ. ແລ້ວຄົນຕິດຕາມຫຼາຍຂະໜາດນີ້ ແນ່ນອນວ່າຕ້ອງເອີ້ນວ່າເປັນຜູ້ໜຶ່ງທີ່ວ່າມີອິດທິພົນຕໍ່ກັບໂລກໂຊຊຽວວ່າຊັ້ນຊະ. ຕົວເອງຄິດວ່າຕົວເອງມີອິດທິພົນຫຼາຍບໍ່? ໃນຄຳວ່າອິດທິພົນນີ້ ຂ້ອຍມີສາມາດເວົ້າໄດ້ວ່າ ເຮີ້ຍ ຂ້ອຍມີອິດທິພົນໃນໂຊຊຽວລາວນະ. ຄຳເວົ້ານັ້ນມັນຄວນຈະເປັນຄົນອື່ນທີ່ເຂົາໃຫ້ຄວາມສຳຄັນເຮົາບໍ່? ວ່າເຈົ້າເປັນຄົນທີ່ສຳຄັນ ມີອິດທິພົນໃນໂຊຊຽວລາວ ຫຼືເຈົ້າມີພີເລີເລີຍ ກະມັນຄວນຈະເປັນ ຂຶ້ນກັບມຸມມອງ. ມັນຄວນຈະເປັນສິ່ງທີ່ສັງຄົມເອີ່ຍຊະຫຼາຍກວ່າ. ຄລິບວິດີໂອແຕ່ລະໂຕທີ່ວ່າເຮົາເຮັດອອກມາເນາະ ກໍຄ່ອນຂ້າງທີ່ຈະມີຫຼາຍແບບ ຫຼາຍມຸມ ຫຼາຍເຫດການທີ່ວ່າເກີດຂຶ້ນໃນສັງຄົມ. ເຮົາຄິດວ່າມັນໃຫ້ຫຍັງກັບສັງຄົມເຮົາ? ໃນມຸມມອງຂອງເຮົານະ ເຮົາກໍຄິດວ່າເຮົາໃຫ້ຄວາມບັນເທີງເປັນຫຼັກ. ບັນເທີງເປັນຫຼັກເລີຍ. ແລ້ວເຮົາກໍພະຍາຍາມໃຫ້ສາລະ ໃຫ້ຄຸນຄ່າ. ຖ້າຄວາມຮູ້ນີ້ບໍ່ຕ້ອງເອີ່ຍເຖິງດອກ ບໍ່ຄ່ອຍມີ. ກໍຄື ບໍ່ເວົ້າຕົງກໍໄດ້ ບໍ່ເວົ້າຕົງກໍໄດ້. ກໍຄືເຮົາກໍໃຫ້ຄວາມບັນເທີງ ໃຫ້ສາລະເປັນຫຼັກໆ. ສັງຄົມຊິຮັບພີເລີຈາກເຮົາກໍມີຮູ້ນຳເຂົາ. ແຕ່ວ່າສິ່ງທີ່ເຮົາຕ້ອງການຈະສື່ນັ້ນຄືສາລະ ແລະ ກໍຄວາມບັນເທີງ ຈາກຫຼາຍສິ່ງຫຼາຍຢ່າງທີ່ເຮົາເຮັດໄປກັບ ສອດແຊກສາລະໜ້ອຍໜຶ່ງເນາະ ແລ້ວກໍ ພະຍາຍາມ ເນັ້ນຄວາມບັນເທີງ. ແມ່ນ ພະຍາຍາມເຮັດໃຫ້ມັນມີຄຸນຄ່າໃນມຸມມອງຂອງເຮົາດອກ. ແຕ່ຂ້ອຍຄິດວ່າສື່ສື່ໜຶ່ງນີ້ຊິເຮັດໃຫ້ສັງຄົມຕ່ຳລົງ ຫຼື ສູງຂຶ້ນ ເຮົາເລືອກເອົາ. ໃນຖານະຖ້າເຮົາເປັນສື່ ເຮົາຊິເຮັດໃຫ້ສັງຄົມຂອງເຮົານີ້ເບິ່ງຕ່ຳລົງ ຫຼື ຊິເຮັດໃຫ້ມັນເບິ່ງສູງຂຶ້ນ ເພື່ອມັນສ້າງສັນຂຶ້ນ. ນັ້ນຄືສິ່ງໜຶ່ງທີ່ເຮົາເລືອກ ແລ້ວຂ້ອຍກໍເລືອກທີ່ຈະພະຍາຍາມເຮັດໃຫ້ສັງຄົມມັນສູງຂຶ້ນເທົ່າທີ່ຂ້ອຍເຮັດໄດ້. ເຊິ່ງມັນຊິສູງຫຼືບໍ່ ມັນຊິດີຫຼືບໍ່ ຂ້ອຍມີແມ່ນຄົນກຳນົດ ຂ້ອຍມີແມ່ນຄົນກາຣັນຕີວ່າຂ້ອຍເຮັດແລ້ວສັງຄົມມັນຈະດີຂຶ້ນ. ອັນນັ້ນມັນເວົ້າເບິ່ງໄປທີ່ພາບລວມວ່າ ໂດຍ ມັນດີຫຼືບໍ່. ແຕ່ກໍຖືວ່າໄດ້ມີການຖ່າຍທອດກ່ຽວກັບວິຖີຊາວບ້ານເຮົານີ້ແຫຼະ ວ່າເປັນຈັ່ງໃດແນວໃດເນາະ ເພື່ອວ່າໃຫ້ຄົນຮັບຮູ້ເນາະ. ແລ້ວກໍຖ້າສົມມຸດວ່າໃຫ້ເວົ້າເຖິງລາຍການເຮົາແດ່ ຖ້າສົມມຸດເວົ້າແບບ ເປັນຄືມັກເວົ້າຢູ່ໃນຄລິບວິດີໂອຫັ້ນນະ ເວົ້າແບບຜູ້ໄທຈັ່ງຊີ້ນະ. ຊິວ່າຈັ່ງໃດເນາະ. ດຽວໃຫ້ເພິ່ນລອງເບິ່ງເນາະ ວ່າຊິຕະຫຼົກສ່ຳໃດ ເພື່ອວ່າບາງເທື່ອຊິຫຼາຍຄົນຕິດຫູ ແລ້ວກໍຊິເອົາໄປເວົ້ານຳ. ເວົ້າແບບທຳມະດາກໍໄດ້ເນາະ. ຖ້າເຮົາເວົ້າແບບໃນຜູ້ໄທນິວສ໌ນີ້ ອາດຈະໄດ້ຫາມຂ້ອຍອອກຈາກຫ້ອງນີ້ ເພາະມັນຄ່ອນຂ້າງຈະໃຊ້ພະລັງງານຫຼາຍ. ກະຊິສະບາຍດີ People ຊາວເນັດ. ຕອນນີ້ເຮົາຊິມາເວົ້າເຖິງລາຍການແຊບຊີດໂຊຊຽວ ເປັນລາຍການທີ່ຂຸດຄຸຍເຈາະເລິກເຖິງແກ່ນກາງຂອງຊີວິດຂອງຄົນຄົນໜຶ່ງ ມາເຜີຍແຜ່ໃຫ້ສັງຄົມໄດ້ຮັບຮູ້. ເປັນລາຍການດີ ມີປະໂຫຍດແກ່ຊີວິດ. ຝາກ People ຊາວເນັດ ກົດໄລ ກົດແຊ ໃຫ້ກຳລັງໃຈທີມງານ. ກົດຕອນນີ້ ຮັບຟຣີ ການແຈ້ງເຕືອນຢູ່ໜ້າຟີດຂ່າວ. ຖ້າຕິດດາວກໍໄດ້ເຫັນກ່ອນໝູ່ພ້ອມ. ສຸດຍອດ ສຸດຍອດ ສຸດຍອດເນາະ. ຂະໜາດໃຊ້ເວລາບໍ່ພຽງແຕ່ຈັກນາທີເນາະ ເພິ່ນຍັງແບບແຕ່ງມາລຽນເລີຍ. ຖືວ່າເປັນອີກໜຶ່ງຜູ້ຊາຍຄົນໜຶ່ງທີ່ຫຼາກຫຼາຍຄວາມສາມາດ ແລະ ກໍມາຖ່າຍທອດຄວາມບັນເທີງເນາະ ໃຫ້ທຸກທ່ານໄດ້ຕິດຕາມຮັບຊົມກັນ. ແລ້ວໃນຕອນນີ້ເນາະ ຍອດໃນການໂຟໂລຂອງເຮົານີ້ປະມານຈັກຄົນ? ໃນເພຈຈະ 1,300,000 ປາຍ. ແບ່ງມາໃຫ້ຈັກເຄິ່ງໜຶ່ງນີ້ນະ. ກໍໄດ້ ກໍໄດ້ ເນາະ. ຖືວ່າຄົນຕິດຕາມນີ້ຫຼາຍສົມຄວນເລີຍ ລ້ານກວ່າຄົນທີ່ວ່າຕິດຕາມຢູ່ໃນປັດຈຸບັນນີ້ເນາະ. ເອົາເປັນວ່າດຽວໃຫ້ອ້າຍເທີບຝາກຫຍັງເຖິງຜູ້ທີ່ແບບວ່າຕິດຕາມເຮົາທຸກຄລິບວິດີໂອທີ່ອອກມາ ແລ້ວກະແຟນໆທີ່ວ່າຕິດຕາມເທີຢູ່ນະ. ຖ້າຝາກຜ່ານຈຸດນີ້ກໍຄືວ່າ ຂ້ອຍມີຜິເລີທີ່ຈະຝາກຫຼາຍກວ່າວ່າ ຢາກຂອບໃຈທຸກໆຄົນ ຕັ້ງແຕ່ຈຸດເລີ່ມຕົ້ນທີ່ຂ້ອຍເຮັດມາຈາກຈຸດນ້ອຍໆ ທີ່ຍັງບໍ່ທັນໄດ້ມີຜິເລີເລີຍ ນອກຈາກຄວາມມັກ ແລະ ຄວາມສາມາດອັນໜ້ອຍໜຶ່ງທີ່ມີເດີກະໂຕ ແຕ່ທຸກຄົນໃນໂຊຊຽວ ທັງໃນຢູທູບ ໃນເຟສບຸກ ຊ່ອຍຜັກດັນຂ້ອຍຂຶ້ນມາຈົນເຖິງຈຸດໜຶ່ງທີ່ມີຄົນຕິດຕາມຫຼາຍ ມີຄົນຍອມຮັບໃນຜົນງານເຮົາຫຼາຍຂຶ້ນ ກະຢາກຂໍຂອບໃຈທຸກໆຄົນ ຕັ້ງແຕ່ເລີ່ມຕົ້ນມາເຖິງຕອນນີ້ ແລະ ກະຕໍ່ໄປ ຂ້ອຍກະຊິພະຍາຍາມສ້າງສັນສິ່ງດີໆ ໃຫ້ທຸກຄົນໄດ້ເບິ່ງກັນ. ຂອບໃຈທຸກຄົນທີ່ຊ່ອຍສະທ້ອນຫຼາຍສິ່ງຫຼາຍຢ່າງໃຫ້ຂ້ອຍເຫັນ ແລະ ກະປັບປຸງໃນໂຊນຂອງຂ້ອຍເອງໃຫ້ມັນດີຂຶ້ນ. ອັນນີ້ຕ້ອງຂອບໃຈຈາກໃຈແທ້ໆນີ້ລະ. ໂດຍ ແລະ ໃນຕອນນີ້ຕ້ອງຂໍຂອບໃຈອ້າຍເທີຫຼາຍໆເນາະ ທີ່ວ່າສະຫຼະເວລາມາຮ່ວມໃນລາຍການຂອງພວກເຮົາເນາະ. ແຕ່ວ່ານອກຈາກນີ້ແລ້ວ ຕ້ອງຂໍຂອບໃຈສະຖານທີ່ໃນການຖ່າຍທຳກັບ Timeline Cafe ເນາະ. ສຳລັບຜູ້ໃດທີ່ວ່າຄິດເຫັນອາຫານແຊບໆ ບັນຍາກາດດີ ຫຼືວ່າຈະເປັນຂອງຫວານຕ່າງໆ ຫຼາກຫຼາຍແບບໃຫ້ທ່ານໄດ້ເລືອກ ຢ່າລືມມາແວ່ຊິມກັນໄດ້ຢູ່ທີ່ຮ້ານ Timeline Cafe ນັ້ນເອງ. ແຕ່ວ່າສຳລັບໃນມື້ນີ້ ພວກເຮົາທັງສອງຄົນຕ້ອງໄດ້ລາກັນໄປກ່ອນ. ພົບກັນໃໝ່ໃນ EP ໜ້າ. ຕອນນີ້ຂໍກ່າວຄຳວ່າສະບາຍດີ.